າເລາະຕະຫຼາດ ຕະຫຼາດສ່ວນບ່າຍ ເບິ່ງວິຖີການຊີວິດຂອງຄົນຫວຽດນາມ ການຢູ່ການກິນ ແໜມສານ. ອາຫານປີ້ງໝາ ຢາຂາຍໝາ ເປັນວິຖີຊີວິດການກິນຂອງຄົນຫວຽດນາມ ຂາຍເກືອບຄູ່ລະ 50,000 ເນາະ. ມີຂາຍເຂົ້າປຸ້ນ ແຕ່ບໍ່ໄດ້ຈັດເປັນກຸ່ມເປັນກ້ອນຄືບ້ານເຮົາເນາະ. ເສັ້ນແບງ ແບງກວນ ແມ່ນເສັ້ນເຝີ ເສັ້ນເຝີສົດ. ໝາ ຮ້ານປີ້ງໝາ ຂາຍຊີ້ນ. Hợp nhau là cân bao nhiêu ạ? Cân nhiêu ạ? Ok. ຕັ້ງເນີ້ຍ ຕັ້ງຫຍ່ຽວໆ. ນີ້ ຈໍ ອາຫານດັດຊານຂອງຄົວຫວຽດນາມນະ. ນີ້ມາເລາະສູ່ຕະຫຼາດ ມາເລາະຕະຫຼາດເນາະ ຊື້ຜັກ. ເອົາຂີ້ແຂກນີ້ໄປກິນ ບຽກ ເອົາຂີ້ນ້ອຍນີ້ໄປກິນ ຂີ້ແຂກ. ໄປປ່າ. ສະພາບຕະຫຼາດບ້ານເຂົາ ຕາມຮອກຕາມຊອຍ ຕາມຕຶກແຖວຂາຍ. ຊື້ເຄື່ອງໃນ ເຄື່ອງໃນໝູ ລາຄາ 10,000 ໂລໜຶ່ງ 10,000 ດົງ. ປະເພດໄສ້ແມ່ນ 20,000 ດົງ. ລາຄາຖືກກວ່າບ້ານເຮົາຫຼາຍ. ທັງໝົດຖົງບັກໃຫຍ່. ຊົມຕະຫຼາດຍາມເຊົ້າຢູ່ຫວຽດນາມ. ຄັກ. ແຕ່ທີມງານຊື້ເຄື່ອງຕະຫຼາດເຮືອນຫວຽດນາມ. ໝໍຊິຮອດເຕັດ ຂາຍເຄື່ອງຫຼາຍຢ່າງ ປະເພດດອກໄມ້ ເຄື່ອງໄຫວ້. ມາຊື້ເຄື່ອງຊ່ອຍຜູ້ສາວ ໂຕລະ 100,000 ດົງ. ຂາຍດອກໄມ້ ໝໍຊິຮອດເຕັດຫວຽດນາມ. ການຂາຍດອກໄມ້ເລີ່ມຄຶກຄື້ນ. ໂອ້ຍ.